ແຂວງຜົ້ງສາລີສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ 2025 ຄົບຮອບ 45 ປີ. ພິທີດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 30 ພຶດສະພາ 2025 ນີ້ ທີ່ເດີ່ນອະນຸສາວະລີປະທານໄກສອນ ພົມວິຫານ ສາມແຍກບຸນເໜືອ. ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດຄົບຮອບ 45 ປີ, ວັນທີ 1 ມິຖຸນາ 1980 ຫາວັນທີ 1 ມິຖຸນາ 2025 ໂດຍການເປັນປະທານຂອງທ່ານ ຄຳຜອຍ ວັນນະສານ ເຈົ້າແຂວງຜົ້ງສາລີ, ມີທ່ານ ສົມຈິດ ສິດທິວົງ ກຳມະການພັກແຂວງ, ຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງ, ມີບັນດາຫົວໜ້າພະແນກການ, ອົງການທຽບເທົ່າຂັ້ນແຂວງ, ຫົວໜ້າກອງບັນຊາການ ປກສ, ປກສ ແຂວງ, ເລຂາທິການສະພາປະຊາຊົນແຂວງ, ອຳນວຍການໂຮງຮຽນ, ໂຮງໝໍອ້ອມຂ້າງແຂວງ, ລັດວິສາຫະກິດ, ບໍລິສັດ ຕະຫຼອດຮອດນ້ອງນ້ອຍນັກຮຽນເຍົາວະຊົນເຂົ້າຮ່ວມ. ພິທີດັ່ງກ່າວ, ທ່ານ ສົມຈິດ ສິດທິວົງ ຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງ ໄດ້ລາຍງານການປູກຕົ້ນໄມ້ຜ່ານມາ ແລະ ແຜນການປີ 2025. ຕະຫຼອດໄລຍະ 45 ປີຜ່ານມານີ້, ພັກ ແລະ ລັດຖະບານ ກໍຄືອຳນາດການປົກຄອງທ້ອງຖິ່ນແຕ່ລະຂັ້ນ ໄດ້ຖືເອົາວັນທີ 1 ມິຖຸນາໃນທຸກໆປີ ໄດ້ຈັດໃຫ້ມີພິທີປູກຕົ້ນໄມ້ແຫ່ງຊາດ ຕິດພັນກັບການສະເຫຼີມສະຫຼອງວັນເດັກນ້ອຍສາກົນຂຶ້ນຢ່າງເປັນຂະບວນການກົດພື້ນ. ທັງນີ້ເພື່ອແນໃສ່ໃຫ້ທຸກພາກສ່ວນມີສ່ວນຮ່ວມຢ່າງເປັນຂະບວນການກວ້າງຂວາງ ໃນການຄຸ້ມຄອງປົກປັກຮັກສາປ່າໄມ້ ແລະ ພ້ອມກັນປູກຕົ້ນໄມ້ໃນວັນນີ້ເພື່ອສິ່ງແວດລ້ອມທີ່ດີໃນວັນໜ້າ, ທັງເປັນການປູກຈິດສຳນຶກໃຫ້ແກ່ລູກຫຼານເຍົາວະຊົນ ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າ ຮັບຮູ້ ແລະ ເຂົ້າໃຈແຈ້ງຕໍ່ຄວາມສຳຄັນຂອງປ່າໄມ້ ກໍຄືຊັບພະຍາກອນປ່າໄມ້, ເຊິ່ງລວມແລ້ວປີ 2024 ແຂວງຜົ້ງສາລີຂອງພວກເຮົາກໍໄດ້ຈັດຕັ້ງປະຕິບັດປູກຕົ້ນໄມ້ໃນເນື້ອທີ່ທັງໝົດໃນທົ່ວແຂວງຈຳນວນ 941.68 ເຮັກຕາ, ມີແນວພັນໄມ້ທັງໝົດ 424,799 ເບ້ຍ, ສະເລ່ຍອັດຕາການລອດຕາຍ 78.86 ສ່ວນຮ້ອຍຂອງເນື້ອທີ່ທົ່ວແຂວງ. ຈຳນວນເບ້ຍໄມ້ທີ່ປູກແລ້ວຜ່ານມາ ເກັບກຳຂໍ້ມູນພາຍຫຼັງປູກແລ້ວເຫັນວ່າຕາຍ 89,819 ເບ້ຍ ເທົ່າກັບ 199.15 ເຮັກຕາ. ສຳລັບແຜນຈະປູກໃນວັນທີ 1 ມິຖຸນາ 2025 ນີ້ ມີເນື້ອທີ່ທັງໝົດ 16.32 ເຮັກຕາ, ມີຈຳນວນ 10,030 ເບ້ຍ, ໃນເນື້ອທີ່ໄມ້ປະດັບ 5,894 ເບ້ຍ, ເນື້ອທີ່ 9.6 ເຮັກຕາ, ໄມ້ໃຫ້ໝາກ 798 ເບ້ຍ, ເນື້ອທີ່ 1.3 ເຮັກຕາ ແລະ ໄມ້ອຸດສາຫະກຳ 3,611 ເບ້ຍ, ເນື້ອທີ່ 5.42 ເຮັກຕາ. ສະນັ້ນ ເພື່ອເຮັດໃຫ້ການຈັດຕັ້ງປະຕິບັດປູກຕົ້ນໄມ້ໃນວັນທີ 1 ມິຖຸນາ 2025 ໃຫ້ປະສົບຜົນສຳເລັດຕາມຄາດໝາຍທີ່ວາງໄວ້.